ສະບາຍດີ ສະບາຍດີ. ຊ່ວງນີ້ກໍເປັນເວລາຄ່ຳໆເດີ້ ກະຊິອອກຫາກິນໜ້ອຍໜຶ່ງເນາະ ຕອນ 4 ໂມງ. ຕອນນີ້ກະຊິໄປຈອບ ໄປເບິ່ງດິນແຫຼະເນາະທຸກຄົນເອີຍ. ຕອນນີ້ກໍກຳລັງໄປເນາະ ມີໝາສາມໂຕໄປນຳກັນນີ້ ມີສາມໂຕ ໂຕໝາເນາະທຸກຄົນ. ໂອ້ ຕອນນີ້ກໍກຳລັງຈະເຂົ້າປ່າແລ້ວເນາະ ແຕ່ເວລາກໍ 4 ໂມງກັບ 26 ນາທີ. ຕອນນີ້ກຳລັງຈະເຂົ້ານີ້ໂລດເນາະທຸກຄົນເອີຍ. ນີ້ເຂົ້າບ່ອນນີ້ໂລດເດີ້. ແລ້ວກໍນີ້ເປັນສວນເພິ່ນເນາະ ເຂົາເຈົ້າປູກມັນຕົ້ນ ແຕ່ເຮົາຊິເຂົ້ານີ້ເລີຍນີ້. ຕິດຕາມໄປເບິ່ງນຳກັນເນາະວ່າຈະເຈີແລ່ນຫຼືບໍ່ ລະຫວ່າງທີ່ເຮົາເຂົ້າໄປໃນດົງໂຕນີ້ເນາະ. ແຕ່ວ່າຟ້າກໍເລີ່ມຮ້ອງ ມືດເນາະ ຄຶ້ມຢູ່ເນາະຕອນນີ້. ນີ້ແມ່ນດິນເຮົາເດີ້ນີ້ເດີ້ ນີ້ແມ່ນດິນເຮົາ ມັນກໍຊິມີສ່ຳນີ້ແຫຼະໄມ້ ນີ້ເປັນເລົ້າເນາະ. ສ່ຳນີ້ແລ້ວລະເນາະ. ໝາເຮົາເໝັນແລ້ວຢູ່ພຸ້ນ ຖ້າບໍ່ເໝັນກໍແລ່ນແຫຼະ ແຕ່ວ່າມັນຮົກ ຈັກຊິເຂົ້າໄດ້ແນວໃດ. ໝາເຮົາຢູ່ພຸ້ນ ຊິແມ່ນໂຕເໝັນແຫຼະເນາະ. ຮົກອີ່ຫຼີຢູ່ພຸ້ນ ມະຍຸມະຍະເລີຍນີ້. ຍັງບໍ່ໄດ້ຫຍັງເທື່ອເນາະທຸກຄົນເອີຍ ເລາະແຖວນີ້ແຫຼະ ໂຄ້ງໄປໂຄ້ງມາແຖວໄຮ່ໆເລົາໆນີ້ແຫຼະ ແຖວຮົກນີ້ແຫຼະ. ນີ້ດິນກໍແບບນີ້ ປະມານນີ້ ແຕ່ເປັນຂອງເຂົາ ທາງເຮົາຍັງຮົກເຊີຍຢູ່ນີ້. ໂອ້ຍເນາະ. ໂອ້ ດຽວນີ້ກະເລາະຫ້ວຍເນາະ ເລາະຫ້ວຍ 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 ແຕ່ເປັນຫ້ວຍນ້ອຍໆ ຟັງສຽງນົກເຂົາທາງໜ້າ ກອກ ກອກ ກອກ. ນີ້ເປັນຖ້ຳເນາະທຸກຄົນ ເປັນຖ້ຳ. ມີກ້ານໝາກພ້າວອີກຢູ່ນີ້. ກ່ຽວໄປກ່ຽວມາກໍອອກໃສ່ສວນຄືເກົ່າເນາະ.